ອື່ນ. ວັນທີ 20 ກັນຍາ 2025 ອົງການປົກຄອງບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດຕັ້ງນຳພາພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງຕົນ ດ້ວຍການປຸກລະດົມການອອກແຮງງານລວມຢ່າງພ້ອມພຽງ ຢູ່ພາຍໃນບ້ານ ຕາມແຄມທາງຮ່ອມ ແລະ ທາງສາຍຫຼັກຂອງບ້ານຢູ່ຫຼາຍຈຸດ ເພື່ອສ້າງຂະບວນການເຮັດອະນາໄມ, ຕັດຫຍ້າ, ຖາງປ່າ, ເກັບເສດເຈ້ຍ, ຖົງຢາງຕ່າງໆທີ່ຮົກເຮື້ອ, ຕົກເຫ່ຍຢູ່ຕາມແຄມທາງ ແລະ ບ່ອນສາທາລະນະ ທີ່ເຫັນວ່າບໍ່ມີຄວາມສະອາດ ແລະ ຄວາມບໍ່ເປັນລະບຽບຈົບງາມ, ເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະໄຂຂຶ້ນໃນຕໍ່ໜ້ານີ້ ໃຫ້ມີບັນຍາກາດ ແລະ ຂະບວນການຢ່າງຟົດຟື້ນ. ທີ່ສຳຄັນແມ່ນ ເພື່ອເລັງໃສ່ໃຫ້ພໍ່ແມ່ປະຊາຊົນເຫັນໄດ້ຄວາມສຳຄັນໃຫ້ການປະກອບສ່ວນຕໍ່ວຽກງານການສ້າງສາພັດທະນາບ້ານ, ໂດຍສະເພາະການພັດທະນາທາງດ້ານໂຄງລ່າງພື້ນຖານ, ຖະໜົນຫົນທາງ, ທາງຮ່ອມເຂົ້າຫາໃນບ້ານ, ເຊິ່ງໃນໄລຍະຜ່ານມາກໍເຫັນວ່າ ການເດີນທາງທ່ຽວໄປມາຂອງພໍ່ແມ່ປະຊາຊົນກໍຍັງພົບຄວາມລຳບາກ. ສະນັ້ນ, ທາງການຈັດຕັ້ງບ້ານດົງຄຳຊ້າງ ຈຶ່ງໄດ້ປຸກລະດົມພໍ່ແມ່ປະຊາຊົນ ໄດ້ອອກແຮງປະກອບສ່ວນຊ່ວຍ, ບໍ່ວ່າຈະເປັນທາງດ້ານທຶນຮອນ ແລະ ວັດຖຸ ທີ່ຈະໄດ້ນຳໃຊ້ເຂົ້າໃນການສ້າງສາພັດທະນາບ້ານ ແລະ ເສັ້ນທາງໃຫ້ສາມາດທ່ຽວໄປມາໄດ້ຢ່າງມີຄວາມສະດວກດີ. ເຊິ່ງໃນນັ້ນກໍໄດ້ມີພະອາຈານແຂກ ເຈົ້າອະທິການວັດດົງຄຳຊ້າງ ກໍໄດ້ໃຫ້ການປະກອບສ່ວນ ເພື່ອພັດທະນາບ້ານດ້ວຍການນຳເງິນຊື້ຫີນຄົບ ແລະ ຫີນປົນຊາຍ ຈຳນວນທັງໝົດ 21 ລົດ ຫົກລໍ້ນ້ອຍ ໃຫ້ກັບບ້ານ ເພື່ອນຳມາເທຖົມທາງເຂົ້າຫາໃນບ້ານ, ເຊິ່ງເປັນທຶນທັງໝົດ 33 ລ້ານກີບ ແລະ ນອກຈາກນັ້ນກໍໄດ້ມີພໍ່ແມ່ປະຊາຊົນຈຳນວນໜຶ່ງໃຫ້ຄວາມຮ່ວມມື ໂດຍຊຸກຍູ້ເປັນທຶນອີກຈຳນວນໜຶ່ງ, ເຊິ່ງພາຍຫຼັງທີ່ບ້ານໄດ້ຮັບການພັດທະນາເສັ້ນທາງແລ້ວ ກໍຈະເຮັດໃຫ້ການທ່ຽວໄປມາຂອງປະຊາຊົນນັ້ນສະດວກງ່າຍຂຶ້ນກວ່າເກົ່າ. ພ້ອມດຽວກັນນີ້, ຢູ່ໃນແຕ່ລະບ້ານຂອງເມືອງຫາດຊາຍຟອງ ກໍໄດ້ພ້ອມກັນສ້າງຂະບວນການອອກແຮງງານລວມໃຫຍ່ ຢູ່ລຽບຕາມແຄມທາງສາຍຫຼັກຂອງເມືອງ ເພື່ອພ້ອມກັນສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ກຳລັງຈະໄຂຂຶ້ນໃນອີກບໍ່ດົນຕໍ່ໜ້ານີ້ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ສະຫາຍ ສອນສະໜຸກ ສີສຸລາດ ເລຂາຄະນະບໍລິຫານງານພັກເມືອງຂວາ ພ້ອມໂດຍຄະນະທີມງານ ໄດ້ລົງເຄື່ອນໄຫວຢ້ຽມຢາມຄະນະພັກຮາກຖານ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນ, ກຸ່ມດັບກະຈອກ ບ້ານມົກແພກ ເມືອງຂວາ ແຂວງຜົ້ງສາລີ, ໂດຍມີຄະນະພັກຮາກຖານ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ທິດພວງ ສີລາພອນ ເລຂາຄະນະພັກຮາກຖານ ກຸ່ມບ້ານດັບກະຈອກ ໄດ້ລາຍງານສະພາບການກ່ຽວກັບການພັດທະນາເສດຖະກິດສັງຄົມ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນພາຍໃນກຸ່ມໄລຍະທີ່ຜ່ານມາ. ກຸ່ມບ້ານດັບກະຈອກປະກອບມີແປດບ້ານ, ມີໜຶ່ງບ້ານຂຶ້ນກັບ ຄື ບ້ານໂພນທອງ ຂຶ້ນກັບບ້ານອົມຕາລາ 386 ຄົວເຮືອນ, ມີ 468 ຄອບຄົວ, ປະຊາກອນ 2,199 ຄົນ, ຍິງ 1,105 ຄົນ. ອາຊີບຕົ້ນຕໍຂອງພໍ່ແມ່ປະຊາຊົນແມ່ນການປູກຝັງລ້ຽງສັດ ແລະ ບໍລິການຈຳນວນໜຶ່ງ. ຄະນະພັກຮາກຖານກຸ່ມໄດ້ນຳເອົາແນວທາງນະໂຍບາຍ ແລະ ມະຕິກອງປະຊຸມໃຫຍ່ຂອງພັກຜັນຂະຫຍາຍໃຫ້ແກ່ສະມາຊິກພັກ, ພໍ່ແມ່ປະຊາຊົນບັນດາເຜົ່າໃນຂົງເຂດທົ່ວກຸ່ມ ແລະ ສະມາຊິກພັກແຕ່ລະສະຫາຍ ໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ປະຊາຊົນບັນດາເຜົ່າ ເປັນຕົ້ນແມ່ນໄດ້ນຳເອົາບັນດາແນວທາງນະໂຍບາຍ, ມະຕິ, ຄຳສັ່ງຂອງພັກ, ລະບຽບກົດໝາຍຂອງລັດ, ແຈ້ງການຂອງແຂວງ, ຂອງເມືອງວາງອອກໃນແຕ່ລະໄລຍະ ມາເຜີຍແຜ່ເຊື່ອມຊຶມໃຫ້ແກ່ສະມາຊິກພັກ, ອົງການປົກຄອງບ້ານ, ອົງການຈັດຕັ້ງມະຫາຊົນ ແລະ ປະຊາຊົນບັນດາເຜົ່າຈັດຕັ້ງປະຕິບັດໃນຊີວິດຕົວຈິງ. ໃນໂອກາດເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຂອງສະຫາຍເລຂາພັກເມືອງ ພ້ອມດ້ວຍຄະນະທີມງານໃນຄັ້ງນີ້ ຍັງໄດ້ມີການມອບປຶ້ມບິກໃຫ້ກັບນ້ອງນັກຮຽນ ແລະ ມອບສັງກະສີໃຫ້ກັບບ້ານມົກແພກ 100 ແຜ່ນ, ເຫຼັກຕະປູ 10 ກັບ, ບ້ານແກ້ວຫຼວງ 100 ແຜ່ນ, ເຫຼັກຕະປູ 10 ກັບ, ລວມມູນຄ່າ 5 ລ້ານກວ່າກີບ, ພ້ອມທັງມອບເຄື່ອງຈຳນວນໜຶ່ງໃຫ້ກັບພໍ່ແມ່ປະຊາຊົນພາຍໃນບ້ານຕື່ມອີກ. ໃນວັນທີ 18 ກັນຍາ 2025 ຜ່ານມາ, ບໍລິສັດຈະເລີນພອກພັນໂປຣດິວ ຈຳກັດ ຮ່ວມກັບບໍລິສັດອຸດົມໄຊພັດທະນາກະສິກຳຂາເຂົ້າຂາອອກຈຳກັດ ໄດ້ນຳເຄື່ອງອຸປະໂພກບໍລິໂພກ ລົງຊ່ວຍເຫຼືອປະຊາຊົນບ້ານໂພສີ, ບ້ານໂພນທັນ ແລະ ບ້ານນາພຽງ ກຸ່ມວຽງໄຊ ເມືອງຄຳ ແຂວງຊຽງຂວາງ ທີ່ຖືກໄພພິບັດນ້ຳຖ້ວມຈາກພາຍຸວິພາ ໃນວັນທີ 22 ກໍລະກົດ 2025 ຂຶ້ນທີ່ຫ້ອງການບ້ານກຸ່ມວຽງໄຊ. ໂອກາດດັ່ງກ່າວ, ທ່ານ ວຽງທອງ ສາຍລົມ ຜູ້ຮັບຜິດຊອບວຽກງານບໍລິສັດຈະເລີນພອກພັນໂປຣດິວ ຈຳກັດ ປະຈຳແຂວງຊຽງຂວາງ ໄດ້ຕາງໜ້າທີມງານຂຶ້ນກ່າວຈຸດປະສົງໃນການມາຊ່ວຍເຫຼືອຄັ້ງນີ້, ເຊິ່ງມີເຄື່ອງອຸປະໂພກບໍລິໂພກ ເປັນຕົ້ນແມ່ນ ນ້ຳດື່ມ 260 ແພັກ, ໝີ່, ປາກະປ໋ອງ, ເກືອ, ແປ້ງນົວ ຈຳນວນ 26 ຊຸດ ແລະ ເຄື່ອງນຸ່ງຈຳນວນໜຶ່ງ, ລວມເປັນມູນຄ່າ 20 ລ້ານກີບ. ຈຸດປະສົງກໍເພື່ອເປັນການຊ່ວຍບັນເທົາທຸກໃຫ້ແກ່ປະຊາຊົນບ້ານໂພສີ, ບ້ານໂພນທັນ ແລະ ບ້ານນາພຽງ ກຸ່ມວຽງໄຊ ເມືອງຄຳ ແຂວງຊຽງຂວາງ ແລະ ໃຫ້ກຳລັງໃຈແກ່ຜູ້ປະສົບໄພພິບັດນ້ຳຖ້ວມ ໃຫ້ຫຼຸດພົ້ນອອກຈາກຄວາມຫຍຸ້ງຍາກຂາດເຂີນ. ອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນ ໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິງຂວັນຂອງຊົນຊາດລາວ. ທ່າມກາງບັນຍາກາດທີ່ເມກໝອກປົກຄຸມແສງອາທິດ ເຮັດໃຫ້ຟ້າບົດ ອາກາດເຢັນສະບາຍ ໃນຕອນເຊົ້າຂອງວັນທີ 20 ກັນຍາ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຂຸນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ເຈົ້າອະທິການວັດປ່ານາຂຸນນ້ອຍ ພ້ອມດ້ວຍຄະນະສົງ ໄດ້ເຕົ້າໂຮມເອົາບັນດາປະຊາຊົນຊາວພຸດ ຜູ້ທີ່ມີຄວາມສະໝັກໃຈ ທີ່ເປັນເພດຊາຍອາຍຸ 20 ປີຂຶ້ນໄປ ທີ່ລົງທະບຽນສະໝັກເຂົ້າຮ່ວມໂຄງການອຸປະສົມບົດບວດພະ ໃນງານບຸນທັກຂິນານຸປະທານອຸທິດກຸສົນ 12 ປີ ແຫ່ງການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ, ເຊິ່ງປີນີ້ໄດ້ມີຊາວພຸດສະໝັກເຂົ້າມາຮ່ວມໂຄງການທັງໝົດ 59 ທ່ານ, ໄດ້ພ້ອມພຽງກັນເຂົ້າຂະບວນແຫ່ພົມ ແລະ ນຸ່ງຂາວ ຫຼື ບວດນາກ ກ່ອນເຂົ້າສູ່ພິທີອຸປະສົມບົດ. ເພາະສະນັ້ນ ທາງສິດສານຸສິດ ກໍລວມມາສະເພາະໃນສຳນັກປະຕິບັດວິປັດສະນາກຳມະຖານວັດປ່ານາຂຸນນ້ອຍ ກໍໄດ້ຈັດກິດຈະກຳວ່າທັກຂິນານຸປະທານ ກໍເພື່ອສະແດງເຖິງຄວາມວ່າກະຕັນຍູຮູ້ຄຸນຕໍ່ຄູບາອາຈານທີ່ນຳພາທາງດ້ານວຽກງານເຜີຍແຜ່ພຸດທະສາສະໜາ ປະຕິບັດກຳມະຖານໃນທົ່ວປະເທດ. ດັ່ງນັ້ນ ກິດຈະກຳໃນງານຄັ້ງນີ້ກໍມີຫຼາຍກິດຈະກຳ ເປັນຕົ້ນວ່າການສູດພະໄຕປິດົກ, ສອງລະແມ່ນຖວາຍຜ້າປ່າສາມັກຄີເພື່ອສົມທົບທຶນໃນການສ້າງຖະໜົນ 80 ປີ ສາລີ ກັນຕະສີໂລ, ສາມລະແມ່ນເປັນການຫຼໍ່ພະພຸດທະຮູບເພື່ອເປັນວ່າຕົວແທນພະພຸດທະອົງມາປະດິດສະຖານທີ່ວັດປ່ານາຂຸນນ້ອຍ. ກິດຈະກຳທີສີ່ລະແມ່ນໄດ້ຍົກຍອດເສົາຟ້າຂຶ້ນສູ່ປະຕູໂຂງທີ່ກຳລັງສ້າງໃໝ່. ສະນັ້ນ ກິດຈະກຳດັ່ງກ່າວນີ້ກໍແມ່ນເພື່ອສະແດງເຖິງຄວາມກະຕັນຍູຮູ້ຄຸນ ແລະ ກໍເພື່ອເຕົ້າໂຮມຄວາມສາມັກຄີຂອງສິດສານຸສິດ ໃນແຕ່ລະປີ ກໍຄືເຮົາຄິດເຖິງຄູບາອາຈານກໍໄດ້ມາຮ່ວມກັນຈັດກິດຈະກຳສ້າງພະລັງຄວາມສາມັກຄີ. ເພາະສະນັ້ນ ມື້ນີ້ກໍເປັນກິດຈະກຳກັນວ່າບວດນາກ ເພາະເນື່ອງຈາກວ່າໃນກິດຈະກຳດັ່ງກ່າວນີ້ມີບວດພະຢູ່ 80 ອົງ. ສະນັ້ນກໍມີຜູ້ມາກັນວ່າລົງທະບຽນບວດກໍຫຼາຍສົມຄວນ. ມື້ນີ້ເປັນພິທີແຖຜົມ ແລ້ວກໍບວດນາກ ຊິວຂວັນນາກ. ມື້ອື່ນທີ 21 ກໍຈະເປັນການອຸປະສົມບົດ ຫຼືວ່າບວດເປັນພະພິກຂຸຢ່າງສົມບູນ. ສະນັ້ນ ການບວດນາກນີ້ກ່ຽວຂ້ອງໃນພຸດທະສາສະໜາວ່າ ເປັນວ່າເນື່ອງຈາກວ່າພະຍານາກກໍມີຄວາມເຫຼື້ອມໃສໃນພຸດທະເຈົ້າ. ນອກຈາກພິທີແຖຜົມປະຊາຊົນທີ່ມາເຂົ້າຮ່ວມໂຄງການອຸປະສົມບົດບວດພະແລ້ວ, ບັນດາຄະນະກຳມະການຈັດງານ ແລະ ເຖົ້າແກ່ແນວໂຮມບ້ານນາຄູນ ຍັງໄດ້ພ້ອມພຽງກັນກະກຽມສະຖານທີ່, ກະກຽມເຄື່ອງຂອງໃຫ້ແກ່ພະບວດໃໝ່ ແລະ ຂັນໝາກເບັງອື່ນໆ ທີ່ຈະນຳໃຊ້ເຂົ້າໃນງານບຸນ ເພື່ອໃຫ້ຄວາມພ້ອມໃນທຸກໆດ້ານ. ເບື້ອງຕົ້ນເຮົາກໍໄດ້ເລີ່ມຫໍ່ອຸປະສາກ່ອນເນາະ, ເລີ່ມແຕ່ຈາກມື້ວານນີ້ມາປະມານ 250 ແລະ ມື້ນີ້ຕອນເຊົ້າເຮົາກໍເລີ່ມແຖຫົວເນາະ, ກະກຽມຫໍ່ບາດ ພ້ອມດ້ວຍສັດທາຫຼາຍໆທ່ານທີ່ເພິ່ນມາຮ່ວມມື້ນີ້, ໂດຍສະເພາະແລ້ວແມ່ນຜູ້ປົກຄອງທີ່ນຳລູກຫຼານເຮົາມາບວດມື້ນີ້ ກໍຖືວ່າມາຮອດຂັ້ນນີ້ກໍເລີ່ມຫໍ່ບາດແລ້ວ, ເພາະວ່າຢູ່ໃນຮີດຄອງປະເພນີຂອງລາວເຮົາເນາະ, ໃນການອຸປະສົມບົດນີ້ຕ້ອງໄດ້ມີພິທີການຂອງເຮົາ ເລີ່ມຈາກສູ່ຂວັນນາກມາຮອດຈົນຮອດຂັ້ນຕອນດຽວນີ້. ບາດນີ້ນະ ທີ່ກຽມໃຫ້ເບິດທຸກຄົນ ແລ້ວກໍມີໃບໂພ ມີອຸປະກອນຫຼາຍໆຢ່າງ ມີໂຕະນາກທີ່ຢູ່ໃນບາດເລີຍ. ຕໍ່ມາໃນຕອນເຊົ້າຂອງວັນທີ 21 ກັນຍາ, ທ່າມກາງສະພາບອາກາດທີ່ອາກາດບໍ່ເອື້ອອຳນວຍ, ມີສາຍຝົນຕົກລົງມາຢ່າງບໍ່ຂາດສາຍ, ແຕ່ກໍບໍ່ຫວັ່ນໄຫວຕໍ່ສາຍສັດທາຍາດໂຍມທີ່ຍຶດໝັ້ນເຫຼື້ອມໃສຕໍ່ພະພຸດທະສາສະໜາ, ເດີນທາງມາຮ່ວມແຫ່ນາກເຂົ້າສູ່ພິທີອຸປະສົມບົດບວດພະໃໝ່ໃນໂຄງການ, ເຊິ່ງໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານ ສີທົນ ໄຊຍະສອນ ພ້ອມດ້ວຍພະເຖລານຸເຖລະຈາກສູນກາງເມືອງນາຊາຍທອງ ແລະ ວັດໃກ້ຄຽງເຂົ້າຮ່ວມ. ລວມໄປເຖິງການນຳເມືອງນາຊາຍທອງ, ອຳນາດການປົກຄອງບ້ານນາຄູນ ແລະ ເຈົ້າພາບເຈົ້າສັດທາຊາວພຸດ ຮ່ວມພິທີຢ່າງໜາແໜ້ນ ເພື່ອພ້ອມພຽງກັນແຫ່ນາກ 59 ອົງ ຈາກສາລາໄປຫາພຸດທະສີມາ ແລະ ທະຍອຍເຂົ້າສູ່ພິທີອຸປະສົມບົດ ຫຼື ບວດພະຕະຫຼອດທັງວັນ. ຖືວ່າມື້ນີ້ທາງສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດງານບຸນທັກຂິນານຸປະທານ ອຸທິດສ່ວນກຸສົນ ຄົບຮອບ 12 ປີການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ. ຖືວ່າທາງສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍຂອງພວກເຮົາໄດ້ຈັດເປັນປະຈຳທຸກປີ ນັບຕັ້ງແຕ່ທີ່ພະອາຈານໃຫຍ່ໄດ້ຈາກໄປໃນເມື່ອປີ 2013 ຖືວ່າປີນີ້ກໍຄົບຮອບ 12 ປີ. ຖືວ່າໃນງານດັ່ງກ່າວມີຫຼາຍກິດຈະກຳເນາະ ເປັນຕົ້ນວ່າມີການສາທະຍາຍພະໄຕປິດົກ, ມີການອຸປະສົມບົດບວດໝູ່ ຫຼືວ່າບວດພະ. ອາດຕະມາພາບຈະຂໍຍົກກ່ຽວກັບກິດຈະກຳໃນນັ້ນ ເປັນໜຶ່ງໃນກິດຈະກຳກໍຄືການອຸປະສົມບົດໝູ່ ຫຼືວ່າບວດພະໝູ່ ເຊິ່ງວ່າເຮົາໄດ້ຈັດເປັນປະຈຳທຸກປີເນາະ ຕັ້ງແຕ່ປີ 2013 ເປັນຕົ້ນມາຈົນເຖິງປີນີ້ເນາະ. ປີນີ້ແມ່ນມີຜູ້ເຂົ້າຮ່ວມບວດພະທັງໝົດ 60 ອົງ ຖືວ່າຜ່ານການອຸປະສົມບົດ ຫຼືວ່າບວດສຳເລັດເປັນພະພິກຂຸສົງແລ້ວ. ພະພິກຂຸສົງຈຳນວນ 60 ອົງ ກໍຈະໄດ້ປະຕິບັດຕາມກິດຈະວັດຂອງພະສົງ ເປັນຕົ້ນວ່າມີການສຶກສາຮ່ຳຮຽນກ່ຽວກັບຂໍ້ວັດປະຕິບັດ ກ່ຽວກັບສິ່ງທີ່ພະສົງຄວນປະຕິບັດ. ມື້ນີ້ກໍເປັນມື້ໜຶ່ງທີ່ໄດ້ມີການຈັດງານບຸນໃຫຍ່ ເອີ້ນວ່າຢູ່ໃນວັດປ່ານາຄູນນີ້ເອີ້ນເປັນບຸນປະຈຳປີ. ອີກອັນໜຶ່ງແມ່ນບຸນທັກຂິນານຸປະທານ ຖືວ່າອຸທິດບຸນອຸທິດກຸສົນໄປເຖິງຍາທ່ານໃຫຍ່ ສາລີ ກັນຕະສີໂລ. ຂ້າພະເຈົ້າໃນນາມທີ່ປຶກສາຂອງວັດປ່ານາຄູນ ແລະ ທັງເປັນສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລ ກະໄດ້ເຮັດບຸນທັກຂິນານຸປະທານຫາເພິ່ນມານີ້ ກະເປັນປີທີ 12 ພໍດີປີນີ້ເນາະ. ແລະ ສະເພາະປີນີ້ກະເປັນປີພິເສດແດ່ ກະມີຫຼາຍງານທີ່ຢູ່ໃນງານທັກຂິນານີ້ເນາະ ກະຄືນັບແຕ່ວັນທີ 21 ນີ້ໄປ ມື້ນີ້ເປັນມື້ອຸປະສົມບົດ. ຄາດວ່າອຸປະສົມບົດນີ້ກະປະມານ 80 ອົງເນາະ ກຳລັງບວດຢູ່ນີ້ເນາະ. ແລ້ວກະນອກຈາກນີ້ກະແມ່ນຜ້າປ່າສາມັກຄີ. ຜ້າປ່ານີ້ກະແມ່ນມີທຸກປີໃນງານທັກຂິນາ. ໂດຍແມ່ນສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລນັ້ນ ໄດ້ເຕົ້າໂຮມກັນເຮັດຜ້າປ່າມາທອດຖວາຍ ແລ້ວກະຈາກນັ້ນກໍຈະມີງານຫຼໍ່ພະ ຫຼໍ່ພະພຸດທະຮູບເກົ້າອົງເນາະ. ສຳລັບຍາທ່ານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ ແມ່ນເປັນພະສົງອົງໜຶ່ງທີ່ມີຄວາມສຳຄັນຫຼາຍຕໍ່ການເຜີຍແຜ່ທຳມະເທດສະໜາໃນສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ທັງເຄີຍເປັນອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອະດີດຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ອະດີດເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ທີ່ຝາກຜົນງານ ແລະ ຄຸນງາມຄວາມດີໄວ້ຫຼາກຫຼາຍ, ໂດຍສະເພາະປີ 1982 ຫາ 1989 ໄດ້ຟື້ນຟູຄືນການອົບຮົມ, ທັງປັບປຸງຫຼັກສູດໄລຍະຍາວໄປພ້ອມ ແລະ ເປີດອົບຮົມວິປັດສະນາຈານ ປະຕິບັດທຳຢູ່ທີ່ວັດໂຊກປ່າຫຼວງ, ປີ 2000 ອອກມາປະຈຳຢູ່ວັດປ່ານາຂຸນນ້ອຍ, ປີ 2003 ໄດ້ກໍ່ຕັ້ງໂຄງການພຸດທະສາສະໜາເພື່ອການພັດທະນາ ທີ່ມີໜ່ວຍງານເຄື່ອນໄຫວວຽກງານເພື່ອສັງຄົມຢູ່ຫ້າໜ່ວຍ. ປີ 2008 ໄດ້ຮັບນາມມະຍົດປະລິນຍາພຸດທະສາດດຸດສະດີບັນດິດ ຈາກມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ ລາຊະອານາຈັກໄທ ແລະ ໃນປີດຽວກັນນີ້ ຍັງໄດ້ຮັບການຖວາຍນາມມະຍົດສະມານະສັກ ພະອັກຄະມະຫາສັດ ທຳມະໂສຕິກະທະສະ ຈາກລັດຖະບານປະເທດສະຫະພາບມຽນມາ ແລະ ນັບແຕ່ປີ 2009 ເປັນຕົ້ນມາ, ພະອາຈານໄດ້ເຕົ້າໂຮມເອົາຄະນະສິດສານຸສິດ, ຄາລະວາດ, ຜູ້ຊົງຄຸນວຸດທິ ມາຮ່ວມຊຳລະພະໄຕປິດົກ ສະບັບພາສາປາລີ ແລະ ຈັດພິມອອກທັນສະຫຼອງ 450 ປີ ນະຄອນຫຼວງວຽງຈັນ ເມື່ອປີ 2010. ຈາກນັ້ນກໍຍັງສືບຕໍ່ແປອອກເປັນພາສາລາວ, ເຊິ່ງຄາດວ່າຈະໄດ້ພິມອອກໃນໄວໆນີ້ເຊັ່ນກັນ. ກ່ອນທີ່ພະອາຈານເພິ່ນລະສັງຂານໃນເວລາທ່ຽງຄືນຂອງວັນທີ 10 ກັນຍາ 2013 ລວມອາຍຸ 80 ປີກັບ 6 ເດືອນປາຍ, ຕົກມາຮອດປີນີ້ແມ່ນຄົບຮອບ 12 ປີແຫ່ງການຈາກໄປ. ໃນວັນທີ 20 ກັນຍາ 2025, ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ທ່ານ ສຸພາບ ທຳມະຮັກສາ ເລຂາຄະນະບໍລິຫານງານພັກນະຄອນປາກເຊ ພ້ອມດ້ວຍຄະນະນຳນະຄອນປາກເຊ ໄດ້ເຄື່ອນໄຫວຕິດຕາມຊຸກຍູ້ເບິ່ງການກໍ່ສ້າງເສັ້ນທາງເບຕົງ ຢູ່ທີ່ບ້ານທ່າຫີນເໜືອ ນະຄອນປາກເຊ, ໂດຍມີຄະນະພັກຮາກຖານກຸ່ມບ້ານພ້ອມຄະນະອົງການປົກຄອງບ້ານທ່າຫີນເໜືອເຂົ້າຮ່ວມ. ທ່ານ ຈິນໄຊ ຈັນທະຄູນ ເລຂາພັກບ້ານໃນບ້ານທ່າຫີນເໜືອ ລາຍງານກ່ຽວກັບການກໍ່ສ້າງເສັ້ນທາງ, ໂດຍສະເພາະແມ່ນຂໍ້ສະດວກ, ຂໍ້ຫຍຸ້ງຍາກ, ເຊິ່ງໃນການກໍ່ສ້າງທາງເບຕົງນີ້ ແມ່ນໄດ້ເລີ່ມລົງມືແຕ່ທ້າຍເດືອນສິງຫາ ມາຮອດວັນທີ 20 ກັນຍາ ແມ່ນສຳເລັດ 90 ສ່ວນຮ້ອຍ. ເຊິ່ງການສ້າງທາງເບຕົງຢູ່ບ້ານທ່າຫີນ ມີຄວາມຍາວ 700 ກວ່າແມັດ, ກວ້າງ 7 ແມັດ, ໜາ 17 ຊັງຕີແມັດ, ໃນມູນຄ່າ 2 ຕື້ກີບ, ໂດຍແມ່ນການປະກອບສ່ວນຂອງເຈົ້າອະທິການວັດທ່າຫີນ, ພໍ່ແມ່ປະຊາຊົນ, ຜູ້ປະກອບການ, ຫົວໜ່ວຍທຸລະກິດ, ພ້ອມທັງພາກລັດຕ່າງໆ. ຈາກນັ້ນ, ທ່ານ ອະລຸນໄຊ ສູນນະລາດ ພ້ອມດ້ວຍຄະນະກໍໄດ້ລົງຕິດຕາມເບິ່ງເສັ້ນທາງ, ພ້ອມທັງຮ່ວມກວດແປງທາງນຳປະຊາຊົນຢ່າງໃກ້ຊິດ. ຈາກນັ້ນ, ທ່ານກໍໄດ້ໃຫ້ສຳພາດກ່ຽວກັບການສ້າງຜົນງານ, ສ້າງຂະບວນການຕ່າງໆຢູ່ແຂວງຈຳປາສັກ ເພື່ອຕ້ອນຮັບໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນອົງຄະນະພັກແຂວງຈຳປາສັກ ທີ່ຈະໄຂຂຶ້ນໃນມໍ່ໆນີ້. ອັນທີ່ພົ້ນເດັ່ນແມ່ນຂະບວນການສ້າງເທເບຕົງທີ່ເຫັນວ່າເປັນຂະບວນການຟົດຟື້ນ, ເຊິ່ງສະແດງອອກໃນໄລຍະ 9 ເດືອນຕົ້ນປີ 2025 ນີ້. ທົ່ວແຂວງແມ່ນສຸມໃສ່ການພັດທະນາເສັ້ນທາງເບຕົງ ມູນຄ່າ 68 ຕື້ກວ່າກີບ. ສະເພາະຢູ່ນະຄອນປາກເຊແມ່ນສຳເລັດແລ້ວ 18 ເສັ້ນ, ມູນຄ່າຫຼາຍຕື້ກີບ. ເປົ້າໝາຍຂອງແຂວງແມ່ນບໍ່ໃຫ້ມີທາງດິນແດງໃນທົ່ວແຂວງ. ສະນັ້ນ, ທຶນຮອນອັນມະຫາສານນີ້ ນອກຈາກພັກລັດໃຫ້ການປະກອບສ່ວນ ທີ່ສຳຄັນກໍແມ່ນຈາກບັນດາບໍລິສັດ, ຫົວໜ່ວຍທຸລະກິດ ແລະ ຫ້າງຮ້ານຕ່າງໆ ແລະ ປະຊາຊົນຮ່ວມຊ່ວຍກັນສ້າງ ແນໃສ່ເຮັດໃຫ້ມີຄວາມສະດວກສະບາຍໃນການສັນຈອນໄປມາ. ໂອກາດນີ້, ທ່ານ ອະລຸນໄຊ ສູນນະລາດ ຍັງໄດ້ມອບເງິນສົມທົບການກໍ່ສ້າງທາງເບຕົງ ບ້ານທ່າຫີນເໜືອ ຈຳນວນ 20 ລ້ານກີບ ແລະ ພາກສ່ວນອື່ນໆອີກຈຳນວນໜຶ່ງກໍໃຫ້ການປະກອບສ່ວນ. ພິທີເປີດການກໍ່ສ້າງໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 19 ກັນຍາ 2025 ທີ່ໂຮງງານນ້ຳປະປາຈີໄນໂມ ບ້ານໄຊສະຫວ່າງ ເມືອງສີສັດຕະນາກ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ໂຄອິຊຶມິ ສຶໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານນາງ ໂຄບາຍາຊິ ມິຢາໂກະ ຫົວໜ້າອົງການໄຈກາປະຈຳລາວ, ທ່ານ ສີລິລັດ ທົງສິນທອງເພັງ ຮອງເຈົ້າຄອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຫຍໍ້ປະຫວັດຄວາມເປັນມາຂອງໂຄງການວ່າ ໂຄງການໄດ້ເລີ່ມສຶກສາຄວາມເປັນໄປໄດ້ປີ 2013, ເຊັນບົດບັນທຶກຄວາມເຂົ້າໃຈປີ 2015, ໂຄງການທີ່ໄດ້ຮັບທຶນສະໜັບສະໜູນເງິນກູ້ຢືມດອກເບ້ຍຕ່ຳຈາກລັດຖະບານຍີ່ປຸ່ນ ໂດຍຜ່ານອົງການໄຈກາປະຈຳລາວ ມູນຄ່າ 10 ກວ່າຕື້ເຢນ ຫຼື 68.2 ລ້ານໂດລາສະຫະລັດ, ອັດຕາດອກເບ້ຍ 0.01 ສ່ວນຮ້ອຍຕໍ່ປີ, ວຽກທີ່ປຶກສາ ແລະ 0.7 ສ່ວນຮ້ອຍຕໍ່ປີ, ວຽກກໍ່ສ້າງປອດໜີ້ 10 ປີ, ໄລຍະໃຊ້ແທນຄືນ 20 ປີ ເພື່ອນຳໃຊ້ເຂົ້າໃນໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ດ້ວຍກຳລັງການຜະລິດ 40,000 ແມັດກ້ອນຕໍ່ວັນ, ເພີ່ມກຳລັງການຜະລິດຈາກ 80,000 ແມັດກ້ອນມາເປັນ 120,000 ແມັດກ້ອນຕໍ່ວັນ. ເມື່ອໂຄງການນີ້ສຳເລັດ, ຈະສາມາດຕອບສະໜອງນ້ຳໃຫ້ແກ່ຄົວເຮືອນໄດ້ຫຼາຍຂຶ້ນ. ໂຄງການນີ້ໂດຍແມ່ນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນເປັນເຈົ້າຂອງໂຄງການ ແລະ ບໍລິສັດ ຄູໂບຕ້າ ຄອນສະຕຣັກຊັນ ຄອມພານີ CO. Ltd ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງໜ້າວຽກໂຄງການຄື ໂຮງງານຜະລິດນ້ຳປະປາ, ກໍ່ສ້າງໂຮງງານຜະລິດນ້ຳປະປາດ້ວຍກຳລັງການຜະລິດ 40,000 ແມັດກ້ອນຕໍ່ວັນ ແລະ ສິ່ງອຳນວຍຄວາມສະດວກຕ່າງໆ, ລວມທັງລະບົບຄວບຄຸມສະກາດາ, ກໍ່ສ້າງອ່າງເກັບນ້ຳໃຕ້ດິນສອງອ່າງ, ອ່າງລະ 5,000 ແມັດກ້ອນ, ເຮືອນປ້ຳສົ່ງນ້ຳ, ປ້ຳແຈກຂະໜາດ 24 ແມັດກ້ອນຕໍ່ນາທີສາມໜ່ວຍ, ປ້ຳສົ່ງຂະໜາດ 11.7 ແມັດກ້ອນຕໍ່ນາທີສາມໜ່ວຍ, ປ້ຳສົ່ງຂະໜາດ 5.7 ແມັດກ້ອນຕໍ່ນາທີສາມໜ່ວຍ, ອາຄານເກັບສານເຄມີ, ອາຄານບໍລິຫານ, ອາຄານສ້ອມແປງຕາຂ່າຍໄຟຟ້າ 22 ກິໂລວັດ, ດຶງຈາກສະຖານີໄຟຟ້ານາໄຫຫາໂຮງງານນ້ຳປະປາຈີໄນໂມ, ປ້ອມຍາມສະຖານີໄຟຟ້າຍ່ອຍ, ສູນແຈກຈ່າຍນ້ຳສາລະຄຳ, ກໍ່ສ້າງອ່າງເກັບນ້ຳໃຕ້ດິນ 7,100 ແມັດກ້ອນ, ເຮືອນປ່າສົ່ງນ້ຳ, ປ້ຳແຈກຂະໜາດ 12.6 ແມັດກ້ອນຕໍ່ນາທີສາມໜ່ວຍ, ສະຖານີດູດນ້ຳດິບ, ກໍ່ສ້າງສະຖານີສູບນ້ຳດິບ, ພ້ອມສິ່ງອຳນວຍຄວາມສະດວກຕ່າງໆ ດ້ວຍກຳລັງການຜະລິດ 160,000 ແມັດກ້ອນຕໍ່ວັນ, ປ້ຳສູບນ້ຳດິບຂະໜາດ 30.6 ແມັດກ້ອນຕໍ່ນາທີສີ່ໜ່ວຍ, ໄລຍະເວລາຂອງການຈັດຕັ້ງປະຕິບັດໂຄງການ 30 ເດືອນ. ໂຄງການຈະສຳເລັດພາຍໃນຕົ້ນປີ 2028 ຈະໄດ້ນຳໃຊ້ນ້ຳປະປາຕື່ມອີກໃນນະຄອນຫຼວງວຽງຈັນ. ພິທີຈັດຂຶ້ນໃນວັນທີ 17 ກັນຍາ 2025 ທີ່ຫ້ອງການບ້ານ ບ້ານຄູນຄຳ ໂດຍການເປັນປະທານຂອງທ່ານນາງ ບຸດສະບາ ຈັນສົມພູ ຮອງຫົວໜ້າພະແນກສະຖາບັນຝຶກອົບຮົມວັດທະນະທຳ ແລະ ທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ວິໄລສັກ ສຸວັນນະລາດ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງຄູນຄຳ, ມີບັນດາທ່ານເຈົ້າຂອງເຮືອນພັກ, ຣີສອດ, ຮ້ານອາຫານ, ຕະຫຼອດຮອດຜູ້ໃຫ້ບໍລິການການທ່ອງທ່ຽວພາຍໃນເມືອງຄູນຄຳເຂົ້າຮ່ວມ. ທ່ານນາງ ບຸດສະບາ ຈັນສົມພູ ໄດ້ກ່າວຈຸດປະສົງໃນການຝຶກອົບຮົມຄັ້ງນີ້ວ່າ, ການຝຶກອົບຮົມໃນຄັ້ງນີ້ໄດ້ຮັບທຶນສະໜັບສະໜູນຈາກລັດຖະບານລຸກຊຳບວກ ແລະ ສະວິດເຊີແລນ. ການຝຶກອົບຮົມຄັ້ງນີ້ນັ້ນແມ່ນຕ້ອງການຍົກລະດັບຄວາມຮູ້, ທັກສະ ແລະ ຄຸນສົມບັດຂອງພະນັກງານບໍລິການໃນຂະແໜງການທ່ອງທ່ຽວ. ການຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ຝຶກສາມມື້ຄື ຝຶກຫຼັກການພື້ນຖານການຕ້ອນຮັບ, ຝຶກການບໍລິການອາຫານ ແລະ ເຄື່ອງດື່ມ, ຝຶກການບໍລິການແມ່ເຮືອນ. ການຝຶກໃນຄັ້ງນີ້ ບັນດາຄູຝຶກຈະໄດ້ສິດສອນລະອຽດໃຫ້ທຸກຄົນທີ່ເຂົ້າຮ່ວມ ຈົນສາມາດນຳໄປປະຕິບັດຕົວຈິງໄດ້. ທ່ານ ວິໄລສັກ ສຸວັນນະລາດ ໄດ້ມີຄຳເຫັນວ່າ ໃຫ້ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງຕັ້ງໃຈຝຶກຝົນຕົນເອງໃຫ້ເກັ່ງຮອບດ້ານໃນການບໍລິການ ແລະ ເອົາໃຈໃສ່ລູກຄ້າ ເພື່ອເຮັດໃຫ້ແຂກທີ່ມາຢ້ຽມຢາມເມືອງຄູນຄຳມີຄວາມພໍໃຈ ພາຍຫຼັງໄດ້ມາໃຊ້ບໍລິການເຮືອນພັກຣີສອດ ແລະ ຮ້ານອາຫານພາຍໃນເມືອງຄູນຄຳ, ເພາະການບໍລິການກໍເປັນປັດໄຈໜຶ່ງທີ່ສ້າງຄວາມປະທັບໃຈໃຫ້ກັບແຂກ ແລະ ສາມາດດຶງດູດແຂກໃຫ້ມາທ່ອງທ່ຽວເມືອງໃຫ້ນັບມື້ນັບຫຼາຍຂຶ້ນ. ທາລະນະລັດເກົາຫຼີ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ໂຮງໝໍແຂວງຫຼວງພະບາງ ໂດຍມີທ່ານນາງ ແຊຢອງຮີ ຮອງຫົວໜ້າຫ້ອງການອົງການໄກກາ ທ່ານ ພູວະນາ ອະນຸລັກຄຳ ຜູ້ອຳນວຍການໂຮງໝໍແຂວງ ພ້ອມດ້ວຍພະນັກງານແພດໝໍ ແລະ ອາສາສະໝັກປະເທດເກົາຫຼີ ປະຈຳໂຮງໝໍແຂວງຫຼວງພະບາງເຂົ້າຮ່ວມ. ທ່ານ ພູວະນາ ອະນຸລັກຄຳ ໄດ້ມີຄຳເຫັນຕ້ອນຮັບ ແລະ ກ່າວສະແດງຄວາມຂອບໃຈເປັນຢ່າງສູງຕໍ່ກັບອົງການກອຍກາ ທີ່ໄດ້ໃຫ້ການຊ່ວຍເຫຼືອໂຮງໝໍແຂວງຫຼວງພະບາງ ຕະຫຼອດໄລຍະ 10 ກວ່າປີຜ່ານມາ, ເຊິ່ງເປັນໂຄງການຮ່ວມມືທີ່ດີ ແລະ ມີປະໂຫຍດຫຼາຍໃນການພັດທະນາການບໍລິການສຸຂະພາບພາຍໃນໂຮງໝໍ. ນັບແຕ່ປີ 2008 ຈົນເຖິງປັດຈຸບັນ, ໂຮງໝໍແຂວງຫຼວງພະບາງໄດ້ຮັບອາສາສະໝັກຈາກອົງການກອຍກາຈຳນວນແປດຄົນ, ໃນນັ້ນເຕັກນິກລັງສີຫ້າຄົນ, ສາທາລະນະສຸກສາດໜຶ່ງຄົນ, ພະຍາບານສອງຄົນ ທີ່ເຮັດໜ້າທີ່ວິຊາສະເພາະຮ່ວມກັບພະນັກງານວິຊາການໄດ້ເປັນຢ່າງດີ. ພ້ອມກັນນີ້, ອົງການກອຍກາຍັງໄດ້ໃຫ້ການຊ່ວຍເຫຼືອອຸປະກອນໃຫ້ແກ່ໂຮງໝໍຫຼາຍຢ່າງ ເຊັ່ນ ຄອມພິວເຕີ, ລະບົບ HIS, ລະບົບ PACS, CTG. ທ່ານກ່າວຕື່ມອີກວ່າ ໃນແຕ່ລະປີ ຢູ່ໂຮງໝໍແຂວງຫຼວງພະບາງ ມີຜູ້ມາໃຊ້ບໍລິການເຮັດເອໂກທົ່ວໄປ ໂດຍສະເລ່ຍປະມານ 4,400 ຕໍ່ເທື່ອຄົນ. ສະເພາະໃນ 6 ເດືອນຕົ້ນປີ 2025 ມີ 2,432 ເທື່ອຄົນ, ໂດຍບໍ່ລວມການເອໂກຜູ້ຍິງຖືພາ ແລະ ເອໂກຫົວໃຈ. ສຳລັບການຊ່ວຍເຫຼືອເຄື່ອງເອໂກຈາກອົງການກອຍກາໃນຄັ້ງນີ້ ເປັນການແກ້ໄຂຂອດການບໍລິການເຄື່ອງເກົ່າທີ່ມີການເປ່ເພ, ເຮັດໃຫ້ການບໍລິການພາຍໃນໂຮງໝໍມີປະສິດທິພາບສູງຂຶ້ນ. ໃນໂອກາດດຽວກັນນີ້, ທ່ານນາງ ແຊ ຢອງຮີ ໄດ້ກ່າວມອບການຊ່ວຍເຫຼືອ ຫຼືວ່າເຄື່ອງເອໂກ ທີ່ໃຫ້ການຊ່ວຍເຫຼືອແກ່ໂຮງໝໍແຂວງຫຼວງພະບາງໃນຄັ້ງນີ້ ຈະສາມາດເພີ່ມຄວາມສາມາດໃນການບົ່ງມະຕິພະຍາດຂອງແພດໝໍມີຄວາມຊັດເຈນ, ໂດຍສະເພາະການກວດທ້ອງຂອງແມ່ມານ ແລະ ອື່ນໆ. ພ້ອມກັນນີ້, ທ່ານໄດ້ຮຽກຮ້ອງໃຫ້ຄະນະອຳນວຍການ ແລະ ພະນັກງານແພດໝໍ ພ້ອມກັນນຳໃຊ້ເຄື່ອງເອໂກທີ່ໄດ້ຮັບໃຫ້ເກີດຜົນປະໂຫຍດສູງ, ທັງນຳໃຊ້ໃຫ້ໄດ້ຍາວນານ. ໃນພິທີໄດ້ມີການລົງນາມບົດບັນທຶກມອບຮັບການຊ່ວຍເຫຼືອ. ຈາກນັ້ນຜູ້ເຂົ້າຮ່ວມໄດ້ເດີນທາງໄປຢ້ຽມຊົມສະຖານທີ່ຫ້ອງເອໂກຕື່ມອີກ. ອີກດ້ວຍ. ເພື່ອອະນຸລັກຮັກສາ ແລະ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາວແຂວງວຽງຈັນ ກໍຄືຊາວລ່ອງງື່ມທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກແຕ່ລະຂັ້ນ. ດັ່ງນັ້ນ, ເມືອງທຸລະຄົມແຂວງວຽງຈັນ ໄດ້ກະກຽມຈັດງານບຸນຊ່ວງເຮືອປະເພນີປະເພດ 55 ສີພາຍ ເພື່ອຊິງຂັນທ່ານເຈົ້າແຂວງແຂວງວຽງຈັນ ຂຶ້ນຢູ່ທີ່ທ່ານ້ຳງື່ມບ້ານເກີນກາງ ຄຸ້ມນ້ຳພະນາຍ, ໂດຍມີການແຕ່ງຕັ້ງຄະນະກຳມະການຮັບຜິດຊອບ ແຕ່ງຕັ້ງບັນດາອະນຸກຳມະການກ່ຽວຂ້ອງໃຫ້ແກ່ງານບຸນທີ່ຈະຈັດຂຶ້ນ. ເຊິ່ງຮູບການ ແລະ ເນື້ອໃນແມ່ນຄ້າຍຄືກັບງານບຸນໃນປີຜ່ານມາ, ໂດຍການປຸກລະດົມໃຫ້ທຸກພາກສ່ວນມີສ່ວນຮ່ວມ, ເນັ້ນໃຫ້ບ້ານເຂດລ່ອງງື່ມທຸກບ້ານ ທີ່ມີເຮືອຍາວປະເພນີ 55 ສີພາຍ ຫ້າງຫາກະກຽມປັບປຸງສ້ອມແປງເຮືອໃຫ້ໄດ້ມາດຕະຖານ, ກະກຽມການຝຶກຊ້ອມລຸລ່ວງໃຫ້ການຈັດຕັ້ງພໍ່ແມ່ປະຊາຊົນ ແລະ ຄະນະນັກກິລາສີພາຍເຮືອຊ່ວງ ຈົ່ງຖືເອົາງານບຸນຊ່ວງເຮືອປະເພນີເປັນເອກະລັກວັດທະນະທຳ, ເປັນສິ່ງເອກອ້າງ ແລະ ເປັນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຕິດພັນກັບການໂຄສະນາສົ່ງເສີມດຶງດູດການທ່ອງທ່ຽວ, ກະຕຸ້ນເສດຖະກິດ, ກະຈາຍລາຍໄດ້ສູ່ຊຸມຊົນອີກດ້ວຍ. ງານບຸນດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 25 ຕຸລາ 2025 ເຊິ່ງກົງກັບໄລຍະແຫ່ງການຂຸ້ນຂ້ຽວເກັບກູ້ຜົນຜະລິດເຂົ້ານາປີ, ເກັບກູ້ຜົນລະປູກລະດູຝົນ. ພ້ອມນີ້ຍັງມີເນື້ອໃນຄວາມໝາຍສຳຄັນສຳລັບປະກອບສ່ວນສ້າງຂະບວນການດ້ານວັດທະນະທຳ, ຮີດຄອງປະເພນີໃຫ້ແກ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນສຳຄັນອື່ນໆຂອງຊາດຂອງພັກ. ງານບຸນມີໄລຍະຄົບງານ 7 ວັນ, ກິດຈະກຳພາຍໃນງານ ມີຕະຫຼາດນັດວາງສະແດງຂາຍສິນຄ້າ, ບູດຂອງບັນດາລັດວິສາຫະກິດ, ທະນາຄານ, ສິນຄ້າໂອດອບ, ສິນຄ້າກະສິກຳ, ເຄື່ອງຫຼິ້ນເດັກ ແລະ ອື່ນໆ ຄືກັບປີຜ່ານມາ. ພິເສດມີວົງດົນຕີຊື່ດັງ ພ້ອມສິນລະປິນທີ່ມີຊື່ສຽງມາສ້າງບັນຍາກາດເບີກບານມ່ວນຊື່ນ. ຕາມການຄາດຄະເນເບື້ອງຕົ້ນ ອາດຈະໄດ້ເຊີນເຮືອຊ່ວງຈາກຕ່າງແຂວງຈຳນວນໜຶ່ງ ເພື່ອສ້າງສີສັນໃຫ້ແກ່ງານ. ສຳລັບລາງວັນຊະນະເລີດຈະໄດ້ຮັບເງິນສົດພ້ອມຂັນເງິນໜຶ່ງໜ່ວຍ ມູນຄ່າບໍ່ຕ່ຳກວ່າ 50 ລ້ານກີບ. ລາງວັນຖັດລົງມາ ລາງວັນເຮືອເອຍໍງາມ ເຊິ່ງມ່ວນສອດຄ່ອງກັບວັດທະນະທຳ. ກອງປະຊຸມໂດຍເປັນປະທານຂອງທ່ານ ພົງສະຫວັດ ສິງຫາລາດ ຮອງເລຂາພັກເມືອງ, ຮັກສາການເຈົ້າເມືອງທ່າແຕງ, ມີຄະນະກຳມະການແກ້ໄຂປາກົດການຫຍໍ້ທໍ້ວຽກງານດັ່ງກ່າວເຂົ້າຮ່ວມ. ໃນກອງປະຊຸມໄດ້ຕີລາຄາຄືນການຈັດຕັ້ງປະຕິບັດວຽກງານໃນການຄຸ້ມຄອງການຊື້ຂາຍຢາງພາລາທີ່ບໍ່ຖືກຕ້ອງໃນໄລຍະ 4 ເດືອນຜ່ານມາ, ນັບແຕ່ວັນທີ 12 ພຶດສະພາ ຫາວັນທີ 8 ກັນຍາ, ໂດຍໄດ້ສຳເລັດການອອກນິຕິກຳກຳນົດລະບຽບການຄຸ້ມຄອງຊື້ຂາຍຢາງພາລາ, ໂດຍສະເພາະໄດ້ສຳເລັດການແຕ່ງຕັ້ງຄະນະກຳມະການຊີ້ນຳລວມ, ກອງເລຂາຊ່ວຍວຽກ ແລະ ຄະນະວິຊາການປະຈຳຈຸດກວດກາພາກສະໜາມສີ່ຈຸດ ຄື ຈຸດບ້ານຫຼັກຂາວ, ຈຸດກວດກາສິນຄ້າດ່ານກົກພຸງໃຕ້, ຈຸດທາງເຂົ້າບ້ານໜອງບົວໄຊ, ຈຸດບ້ານກົກໄຮ ແລະ ຈຸດລາດຕະເວນຕາມຈຸດຕ່າງໆ. ໄດ້ແຕ່ງຕັ້ງຄະນະວິຊາການພາກສະໜາມລົງຈັດຕັ້ງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ. ເຫັນວ່າໄດ້ພົບເຫັນລົດກຸ່ມເປົ້າໝາຍທີ່ລັກລອບເຄື່ອນຍ້າຍຊື້ຂາຍຢາງພາລາບໍ່ຖືກຕ້ອງ ມີ 96 ເທື່ອຄັນ. ໃນນີ້ມີລົດກະບະ 59 ເທື່ອຄັນ, ຮຸນໄດ 37 ເທື່ອຄັນ. ໄດ້ສະກັດກັ້ນການລັກລອບເຄື່ອນຍ້າຍຊື້ຂາຍຢາງພາລາທີ່ບໍ່ສອດຄ່ອງຕາມລະບຽບກົດໝາຍໄດ້ສີ່ກໍລະນີ. ການຍຶດຢາງພາລາໄດ້ 937 ກວ່າກິໂລ, ສົ່ງຄືນໃຫ້ບໍລິສັດ 772 ກວ່າກິໂລ ແລະ ປະມູນຂາຍ 165 ກວ່າກິໂລ. ໄດ້ກວດກາການເຄື່ອນຍ້າຍຢາງພາລາກ້ອນ ຜ່ານຈຸດກວດກາບ້ານຫຼັກຂາວ ແລະ ກົກພຸງໃຕ້ ມີ 2,055 ກວ່າໂຕນ. ໃນນັ້ນຢາງພາລາກ້ອນພາຍໃນເມືອງ 1,986 ໂຕນ, ຈາກຕ່າງເມືອງ 69.2 ໂຕນ. ເມືອງທ່າແຕງມີບ້ານທີ່ມີສວນຢາງພາລາໃຫ້ຜົນຜະລິດ 15 ບ້ານ 52 ຄອບຄົວ, ສວນຢາງທີ່ໃຫ້ຜົນຜະລິດແລ້ວ 58 ຕອນ, ມີເນື້ອທີ່ 205.40 ເຮັກຕາ, 100,000 ກວ່າຕົ້ນ, ຄາດຄະເນຜົນຜະລິດທັງໝົດ 1,475 ກວ່າໂຕນ, ສະມັດຕະພາບສະເລ່ຍ 12.62 ກຣາມຕໍ່ຕົ້ນຕໍ່ປີ. ມີສວນຢາງພາລາຂອງປະຊາຊົນທີ່ປູກໃໝ່ບໍ່ທັນໄດ້ຜົນ 19 ຕອນ, ເນື້ອທີ່ 31.37 ເຮັກຕາ, ມີ 16,950 ຕົ້ນ, ລວມຫ້າບ້ານ 17 ຄອບຄົວ. ຈາກນັ້ນກອງປະຊຸມກໍໄດ້ຄົ້ນຄວ້າປະກອບຄຳຄິດຄຳເຫັນ, ເກັບກຳຂໍ້ມູນ, ຂຶ້ນບັນຊີຄິດໄລ່ສະມັດຕະພາບການຜະລິດນ້ຳຢາງໃຫ້ລະອຽດ, ຄົ້ນຄວ້າວາງມາດຕະການເຂັ້ມຕໍ່ຜູ້ລະເມີດຊື້ຂາຍຢາງພາລາທີ່ບໍ່ຖືກຕ້ອງ. ທັງນີ້ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວ ໄດ້ຮັບການປັບປຸງແກ້ໄຂຖືກຕ້ອງສອດຄ່ອງຕາມນິຕິກຳຕ່າງໆຂອງພັກ ແລະ ລັດວາງອອກ. ຂະບວນການດັ່ງກ່າວໄດ້ຈັດຂຶ້ນທີ່ບ້ານຫ້ວຍຍາງຄຳ, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນທະວີ ສີຫາວົງ ຮອງປະທານຄະນະກຳມະການປົກຄອງນະຄອນປາກເຊ, ດຣ. ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີຂະແໜງການກ່ຽວຂ້ອງ, ອຳນາດການປົກຄອງບ້ານ, ນ້ອງນັກຮຽນເຂົ້າຮ່ວມ. ດຣ. ຈັນສະໝອນ ທະນະບົວສີ ໃຫ້ຮູ້ວ່າ ການຄວບຄຸມພະຍາດໄຂ້ຍຸງລາຍຍັງເປັນວຽກງານທີ່ສຳຄັນ ແລະ ຕ້ອງໄດ້ເອົາໃຈໃສ່ ແລະ ຕ້ອງໄດ້ຮັບການຮ່ວມມືຈາກທຸກພາກສ່ວນ. ສະຖານະການໄຂ້ຍຸງລາຍແຂວງຈຳປາສັກ ມາຮອດວັນທີ 15 ກັນຍາ 2025 ພົບຜູ້ຕິດເຊື້ອໃໝ່ສອງກໍລະນີຢູ່ເມືອງສຸຂຸມາ. ຈຳນວນຕິດເຊື້ອສະສົມຕັ້ງແຕ່ວັນທີ 1 ມັງກອນ ເຖິງ 15 ກັນຍາ ມີ 29 ກໍລະນີ ແລະ ບໍ່ມີການເສຍຊີວິດ. ຈາກຂໍ້ມູນນີ້ ສະທ້ອນໃຫ້ເຫັນວ່າມາດຕະການປ້ອງກັນ ແລະ ຄວບຄຸມພະຍາດທີ່ມີປະສິດທິຜົນ ຈຳເປັນຕ້ອງສືບຕໍ່ການເຝົ້າລະວັງຢ່າງເຂັ້ມງວດ, ການຕອບໂຕ້ ແລະ ຄວບຄຸມພະຍາດໄຂ້ເລືອດອອກ ຄວນພ້ອມກັນເອົາໃຈໃສ່ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ຕາມມາດຕະການປະຕິບັດ 5 ປ ຄື ປິດຝາພາຊະນະເກັບນ້ຳໃນເຮືອນ ແລະ ນອກເຮືອນ, ປ່ຽນນ້ຳໃຊ້ພາຫະນະຕ່າງໆ ເຊັ່ນ ເຕົ້າດອກໄມ້, ຖ້ວຍຮອງຕີນຕູ້, ປ່ອຍປາເພື່ອໃຫ້ກິນໜອນນ້ຳ, ປັບປຸງອະນາໄມສິ່ງແວດລ້ອມອ້ອມເຮືອນ, ບໍ່ໃຫ້ມີກະໂປະກະປ໋ອງ ຫຼື ຢາງຕີນລົດເກົ່າທີ່ມີນ້ຳຂັງ, ປະຕິບັດເປັນນິໄສເປັນປະຈຳທຸກໆອາທິດ. ທ່ານ ບຸນທະວີ ສີຫາວົງ ກໍໄດ້ມີຄຳເຫັນການຄວບຄຸມພະຍາດຕິດຕໍ່, ໂດຍສະເພາະການຄວບຄຸມພະຍາດໄຂ້ຍຸງລາຍ ບໍ່ພຽງແຕ່ເປັນໜ້າທີ່ຂອງແພດໝໍ, ກໍຄືເຈົ້າໜ້າທີ່ສາທາລະນະສຸກເທົ່ານັ້ນ, ຍັງເປັນໜ້າທີ່ຂອງພວກເຮົາໝົດທຸກຄົນທີ່ຕ້ອງໄດ້ເອົາໃຈໃສ່ ແລະ ຕ້ອງໄດ້ຮັບການຮ່ວມມືຈາກທຸກພາກສ່ວນຢ່າງຈິງຈັງ, ຈິງໃຈນຳອີກ. ພ້ອມນີ້ກໍມີຄຳເຫັນເນັ້ນໜັກຄື ຖືເອົາວຽກງານສຸຂະສຶກສາເປັນປາຍແຫຼມ, ໂດຍເຮັດການໂຄສະນາທຸກຊ່ອງທາງໃຫ້ທົ່ວເຖິງທຸກເຂດ, ຊຸມຊົນ ແລະ ຮາກຖານ, ເອົາວຽກງານປະສານຮ່ວມມືເປັນຕົ້ນຕໍ ປັບປຸງຂອດປະສານງານການເຮັດວຽກຮ່ວມກັບອົງກອນປົກຄອງແຕ່ລະຂັ້ນໃຫ້ດີຂຶ້ນ ເພື່ອໃຫ້ເພິ່ນຮັບຮູ້ ແລະ ເຂົ້າໃຈເຖິງຄວາມສຳຄັນ ແລະ ຈຳເປັນຂອງການຄວບຄຸມພະຍາດໄຂ້ຍຸງລາຍ, ເອົາວຽກງານການຊອກຄົ້ນ ແລະ ປິ່ນປົວເປັນສຳຄັນ, ເປົ້າໝາຍຄືການປ້ອງກັນຊີວິດຂອງປະຊາຊົນເປັນສິ່ງຍອດຍິ່ງ. ພ້ອມນີ້ກໍໄດ້ມີການແຈກຢາຍຄູ່ມືການຄວບຄຸມຍຸງທີ່ເປັນພາຫະນະນຳເຊື້ອພະຍາດໄຂ້ຍຸງລາຍຂອງຄົວເຮືອນ ແລະ ການໃຊ້ພູມປັນຍາຊາວບ້ານໃຫ້ແກ່ຜູ້ທີ່ເຂົ້າຮ່ວມ ກໍຄືນ້ອງໆນັກຮຽນ. ຈາກນັ້ນກໍໄດ້ລົງກວດກາທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍຕາມແຕ່ລະຄົວເຮືອນ. ສື່ສຶກສາລາຍງານວ່າ ການທີ່ຫັນເອົາຄູອາສາສະໝັກມາເປັນລັດຖະກອນປ້ອງກັນຊາດ ແລະ ການຫັນເອົາພະນັກງານນັກຮົບໄປເປັນຄູຊ່ວຍສອນຢູ່ເຂດຫ່າງໄກສອກຫຼີກນັ້ນ ເປັນການແກ້ໄຂບັນຫາສະເພາະໜ້າເທົ່ານັ້ນ. ໃນກໍລະນີເອົາທະຫານໄປຊ່ວຍສອນນັ້ນ, ທະຫານຜູ້ຖືກສັບຊ້ອນໄປເຮັດໜ້າທີ່ ລ້ວນແຕ່ຈົບວິຊາສະເພາະສາຍຄູມາກ່ອນ. ແຕ່ມາສັງກັດຢູ່ໃນກົມກອງທີ່ບໍ່ທັນສອດຄ່ອງກັບໜ້າທີ່ວຽກຕົວຈິງ, ສະນັ້ນ ຈຶ່ງໄດ້ສັບຊ້ອນເອົາທະຫານເຫຼົ່ານີ້ມາຝຶກອົບຮົມວິຊາຄູຄືນ, ແລ້ວຈຶ່ງສົ່ງໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ. ສ່ວນຫຼາຍແມ່ນພະນັກງານນັກຮົບສັງກັດທະຫານຊາຍແດນທີ່ປະຈຳຢູ່ກົມກອງຕາມຊາຍແດນ, ທັງສອນໜັງສື, ທັງລົງຮາກຖານການເມືອງໄປພ້ອມໆກັນ. ຄົນຢູ່ເຂດໃດໃຫ້ສອນຢູ່ເຂດນັ້ນ. ສັງລວມວ່າເອົາທະຫານໄປຊ່ວຍໃນເວລາທີ່ໂຮງຮຽນນັ້ນໆຂາດຄູ ແລະ ໃນເວລາທີ່ມີຄູບໍ່ສະບາຍ, ເກີດລູກ, ເສຍຊີວິດ ຫຼື ແກ້ໄຂວຽກຄອບຄົວ, ເວລານັ້ນ ຄູທະຫານຈຶ່ງຈະເຂົ້າໄປຊ່ວຍສອນ. ສຳລັບການຫັນເອົາຄູອາສາສະໝັກມາເປັນລັດຖະກອນປ້ອງກັນຊາດນີ້ ໝາຍຄວາມວ່າຄູອາສາສະໝັກທີ່ເຮັດໜ້າທີ່ສິດສອນຢູ່ຕາມໂຮງຮຽນຕ່າງໆ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນເຂດຊົນນະບົດ, ເຂດພູດອຍ ທີ່ກຳລັງລໍຖ້າໂຄຕາລັດຖະກອນຈາກກະຊວງສຶກສາທິການ ແລະ ກິລາຢູ່ນັ້ນ, ຖ້າຜູ້ໃດທີ່ມີຄວາມປະສົງຢາກເຂົ້າເປັນທະຫານ ແມ່ນສາມາດສະໝັກເຂົ້າເປັນໄດ້ເລີຍ ໂດຍບໍ່ມີເງື່ອນໄຂ ແລະ ຂັ້ນຕອນບາງຢ່າງຕາມລະບຽບການ, ເຊິ່ງກະຊວງປ້ອງກັນປະເທດຈະຮັບເອົາຄູອາສາສະໝັກເຫຼົ່ານີ້ ຈຳນວນ 2,000 ຄົນໃນທົ່ວປະເທດ, ໂດຍຈະເລັງໃສ່ເມືອງ, ບ້ານທີ່ເປັນເປົ້າໝາຍ, ເຖິງແມ່ນວ່າຈະເປັນທະຫານ ແຕ່ຈະເຮັດໜ້າທີ່ໃນການສິດສອນ, ເຊິ່ງຈະມີມື້ພັກການ, ພັກແລງ ແລະ ໄດ້ຮັບນະໂຍບາຍຕ່າງໆ ຄືກັບຄູທົ່ວໄປ.